ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆໆກັນ every Friday ນັ້ນເອງ. ມື້ນີ້ເປັນມື້ທີ່ຊຸນລະມຸນວຸ່ນວາຍ ແມ່ນແລ້ວ ຝົນຕົກແຮງ ຢາກນອນຢູ່ບ້ານ ເພາະອາກາດຝົນຕົກ ຝົນຕົກແຮງ ກະໃຜທີ່ຂັບລົດມາວຽກກໍຕ້ອງລະມັດລະວັງ ເພາະວ່າຮູ້ສຶກວ່າເສັ້ນທີ່ອ້າຍມານະ ເສັ້ນໜອງທານະ ຄືນ້ຳຖ້ວມ ກໍຄືຂັບລົດກໍຄ່ອນຂ້າງຍາກ ກໍໃຜທີ່ຂັບລົດຈັກມາກໍຕ້ອງລະມັດລະວັງກັນແດ່. ມື້ເຊົ້ານີ້ຂີ່ມາກໍ ໂອ້ໂຫ ແມ່ນແລ້ວ ປຽກ ຂອບຄຸນຄ່ະ. ນີ້ມັນອີກແລ້ວ ຂອງຝາກຈາກ FC ເບີໜຶ່ງຂອງລາຍການ ຂອງຝາກຈາກພີ່ອໍນະຄະ thank you ມາກຄ່ະ ຂອບຄຸນຄ່ະ ຂອງຝາກຈາກຊຽງໄຮ້ນະຄະ. ໂອເຄ ເອົາຕັ້ງໄວ້ນີ້ ໂອເຄ ຈະບໍ່ຕັດອອກ ຈະເປັນແບບນີ້ເລີຍແລ້ວກັນນະຄະ. ໂອເຄ ໂອເຄ ຕໍ່ ລາຍການເຮົາມັນຣຽວຢູ່ແລ້ວ ມັນຣຽວເລີຍຕິ. ຈັ່ງໃດ ອາທິດແລ້ວນີ້ເວົ້າປາໄຫຼຄຳໄປແລ້ວ. ອາທິດນີ້ເດ ອາທິດນີ້ຈະມາເສີບໄຫທອງຄຳບັດນີ້ນະ. ກໍຄືລຳໄຍໄຫທອງຄຳ ຈະມາຈັດຄອນເສີດຢູ່ປະເທດລາວ. ວ້າຍ ອຸ້ຍ ເຢັນແລ້ວ ອີຕອນສາວໆ ຫິວເຂົ້າຕາກົມສົມໃຈ. ເພິ່ນກໍຈະມາຈັດຄອນເສີດຢູ່ປະເທດລາວ ກໍຄືເດີ່ນລານຈອດລົດໄອເຕັກ. ອໍ ໂອເຄ ກໍຈະ ວັນທີ 16 ເດືອນ 10 ຕອນນີ້ເພິ່ນກໍຂາຍບັດໄປແລ້ວ. ລາຄາມັນເທົ່າໃດເອື້ອຍ? ຕອນນີ້ມີ Early Bird ຢູ່ທີ່ 249,000 ສຳລັບບັດ Early Bird ເນາະ ກໍສາມາດເຂົ້າໄປໃນເວັບໄຊເພິ່ນໄດ້. ອັນນີ້ເພິ່ນຈະບໍ່ມີຂາຍ ເພິ່ນຈະຂາຍໃນເວັບໄຊເລີຍ ເຂົາຈະຂຶ້ນໜ້າເວັບໄຊໃຫ້ ກໍສາມາດເຂົ້າໄປກົດກັນໄດ້. ກໍຈະເປັນ ເງິນເດືອນອອກ ມັນຊິເບິດແລ້ວບໍ່ລະປີ? ບໍ່ໄດ້ມີແຕ່ລຳໄຍໄຫທອງຄຳເທົ່ານັ້ນ ມີໃຜມາອີກ? ຟີເຈີຣິງກັບດາວເໜືອຈ້າ. ວ້າຍ ກໍຄືສອງວົງດັງ ລຳວົງ ກໍຄືມ່ວນກັນໜ້າຮ້ານຍາວໆ ກໍຄືວົງດັງຝັ່ງໄທ ແລ້ວກໍວົງດັງຝັ່ງລາວ ປະຊັນກັນ ເຕັ້ນກັນຈົນເຫື່ອຂີ້ແຮ່ອອກ. ນີ້ເດີ ຜູ້ນີ້ເດີ ລາວຊິໄປຕີລັງກາຢູ່ໜ້າເວທີນະ ຈອງບັດຮຽບຮ້ອຍ. ເອີ ເລີດ ດຽວເງິນເດືອນອອກໄປກົດກັນບັດນີ້ນະ ຊິໄປເຕັ້ນໃຫຍ່ແລ້ວ ໄປເບິ່ງ ໄປເຕັ້ນໃຫຍ່ແລ້ວ ໄປເຕັ້ນໃຫຍ່ແລ້ວ. ມາສາຍຊີຣີ ສາຍຊີຣີ ໜັງນີ້ເຂົ້າດົນແລ້ວ ເຂົ້າຕັ້ງແຕ່ເດືອນ 8 ໂດຍ ໜັງ The Materialist ເປັນໜັງເລື່ອງຄວາມສຳພົງກ່ອນສຳພັນ. ກ່ອນຊິເຂົ້າເລື່ອງເນື້ອຫາໜັງ ຂໍຖາມສ່ຳນີ້ກ່ອນ ວ່າ ລະຫວ່າງຄົນທີ່ເຮົາມັກ ແຕ່ວ່າບໍ່ພ້ອມທີ່ຈະດູແລເຮົາ ກັບຄົນທີ່ມັກເຮົາ ແລະພ້ອມທີ່ຈະດູແລເຮົາໃຫ້ໝົດທັງວົງເງິນ ຈຸດນີ້ຊິເລືອກຫຍັງ? ອຸ້ຍ ຄັນເສດຖະກິດສະໄໝນີ້ ເຮົາກໍຕ້ອງເອົາຄົນທີ່ວ່າພ້ອມດູແລເຮົາຢູ່ແລ້ວປະ. ກໍຄືຄົນທີ່ຮັກເຮົາວ່າຊັ້ນ. ແມ່ນແລ້ວ ຄັນເຂົາເຈົ້າຮັກເຮົາ ແລ້ວເຂົາເຈົ້າມີພ້ອມທຸກຢ່າງທີ່ຈະດູແລເຮົາ ກໍເລືອກເຂົາເຈົ້າແຫຼະເນາະ ຂອງທາງມັນອັນນັ້ນໃນ ທັງສອງຟັງຊັນນີ້ເນາະ ມັນເປັນຄວາມຮັກທີ່ຮັກຄັ້ງດຽວ. ເອົາ ເອົາ ເຂົ້າໃຈບໍ່? ອາລົມ ເອົາ ແມ່ນແລ້ວ ແມ່ນແລ້ວ ເຂົາເຈົ້າກັບເຂົາເຈົ້າມັກເຮົາ ກໍເປັນ ໂອເຄ ໂອເຄ ທັງສອງຄົນນີ້ເປັນຄົນ ເປັນຮັກຄັ້ງດຽວ. ແລ້ວໜັງເລື່ອງນີ້ນະ ມັນເວົ້າເຖິງສັງຄົມ ນະ ປັດຈຸບັນ ກໍຄືວ່ານາງເອກຊິເລືອກໃຜລະຫວ່າງຄົນທີ່ເຮົາຮັກ ແຕ່ວ່າເຂົາເຈົ້າຫັ້ນຍັງບໍ່ໄດ້ມີພ້ອມຫຍັງໃດ ຍັງບໍ່ໄດ້ມີເງິນ ຍັງບໍ່ໄດ້ມີຫຍັງ ແຕ່ວ່າຊີວິດຍັງວຸ່ນວາຍ ແຕ່ວ່າສະລັກເຂົາ ແລ້ວກະອີກຄົນໜຶ່ງທີ່ລວຍ ພ້ອມໄປທາງວົງເງິນ ຫຍັງປະມານນີ້. ເຂົ້າໃຈໄດ້ ແລ້ວກະຜູ້ທີ່ເຮົາຮັກຫັ້ນນະເປັນຮັກຄັ້ງເກົ່າ ແລ້ວຜູ້ທີ່ລວຍແລ້ວເປັນຮັກຄັ້ງໃໝ່. ກະເລືອກຍາກ ກໍຈະບໍ່ບອກວ່ານາງເອກຫັ້ນນະເລືອກໃຜ ຢາກໃຫ້ໄປເບິ່ງເອງ ກໍເຂົ້າໄປເບິ່ງໄດ້ໃນ Netflix. ໂອ້ຍ ຟັງສ່ຳນີ້ກໍເປັນຕາມ່ວນລະ ເຂົ້າໃຈໄດ້ເລີຍ ເພາະວ່າຄົນເຮົາກໍຕ້ອງມີໂມເມັນນີ້ແດ່ ຈັກໜ້ອຍໜຶ່ງເນາະ ແບບວ່າ ອຸ້ຍ ມັກເຂົາ ແຕ່ເຂົາບໍ່ມັກເຮົາ ບາງຄົນມາມັກເຮົາ ພັດບໍ່ມັກເຂົາ ແບບຄົນທີ່ເຮົາມັກກໍບໍ່ພ້ອມທີ່ຈະດູແລເຮົາຊີ້ນະ ເຖິງແບບເປັນເຂົາເຈົ້າຊິມັກເຮົາກໍຢ່າ ແຕ່ແບບຂ້ອຍຍັງບໍ່ພ້ອມທີ່ຈະແບບໝັ້ນຄົງກັບເຈົ້າຊີ້ນະ. ແຕ່ວ່າມັນກໍເຂົ້າໃຈ ມັນເຂົ້າໃຈນາງເອກ ມັນແຕ່ລະມຸມມັນເບິ່ງຕ່າງກັນນະ. ຄັນສົມມຸດວ່າຄົນທີ່ຮັກເຮົາເນາະ ເຂົາກໍຈະພ້ອມທີ່ຈະຊັບພອດ ພ້ອມທີ່ຈະດູແລ ແຕ່ວ່າຄົນທີ່ເຮົາຮັກກໍຄືແບບມັນຊິເກີດຫຍັງຂຶ້ນກໍຢ່າ ເຂົາເຈົ້າອາດຈະບໍ່ມັກເຮົາໃນວັນຂ້າງໜ້າ ແຕ່ວ່າຂ້ອຍກໍໄດ້ຮັກໄປແລ້ວ ຂ້ອຍກໍພ້ອມທີ່ຈະແບບຊັບພອດເຈົ້າ ເຖິງວ່າກັນ ຊິວ່າຈັ່ງໃດ ຜົນຕອບຮັບມັນຊິມາເປັນແບບໃດກໍຢ່າ ແບບຂ້ອຍພ້ອມທີ່ຈະຮັກເຈົ້າ ຈັ່ງຊີ້ນະ. ມັນກໍເບິ່ງຍາກ ຕ້ອງໄປເບິ່ງ The Materialist ຕ້ອງເຂົ້າໄປເບິ່ງນະຈ໊ະ. ກໍຄືແບບສະທ້ອນສັງຄົມເລື່ອງຄວາມສຳພົງສຳພັນ ກໍໃຫ້ເຮົາຄິດ. ໂອເຄ ບັດນີ້ມາເລື່ອງອາຫານ ເວົ້າເລື່ອງອາຫານ ສາຍ ຂອງຫວານ ຕ້ອງເປັນສາຍຂອງຫວານ. ອາທິດແລ້ວນີ້ເຮົາເວົ້າເລື່ອງຂອງ ພັກ ເປັນພັກ ອະໄລທຳໃໝ່ ເຮລຕີລະ. ແມ່ນ. ອັນນີ້ເປັນສາຍເຮົາໜ້ອຍໜຶ່ງ ກໍຄືສາຍ ສາຍກິນຕອນ ສາຍບໍ່ເຮລຕີປານໃດ ສາຍກິນຕອນ ສາຍຫວານ ໜ້າຫວານໆແບບນີ້ກໍຕ້ອງກິນຂອງຫວານ ກໍບໍ່ໄກບໍ່ໄກ ຢູ່ ຂ້າງກະຊວງການເງິນ. ອໍ ເປັນຮ້ານນ້ຳຫວານ ແລ້ວກໍມີອາຫານແບບກິນລົງກິນເລ່ນ ແບບມັນກຸ້ງມັນກວນ ອີ່ຫຍັງຊີ້ນະ ເປັນຄ້າຍໆຄືອາຫານຫວຽດບໍ ກໍຈະມີຫຼາກຫຼາຍເມນູໃຫ້ເລືອກ ກໍຮັບປະກັນວ່າແຊບ. ເພິ່ນຊື່ຮ້ານ ເພິ່ນວ່າຊື່ຮ້ານແມ່ພຸ້ງ ຢູ່ບ້ານໜອງປອນ ກໍສາມາດໄປເລືອກກິນກັນໄດ້ ກໍບໍ່ໄດ້ຢູ່ໄກຈາກຫ້ອງການເຮົາປານໃດ ກໍລ້ຽວໄປນີ້ກໍຮອດລະ ກໍສາມາດໄປເບິ່ງພວກຂອງມົງຂອງຫວານ. ຫຼັງຈາກກິນອາຫານແລ້ວ ມັນຕ້ອງມີອາຫານ ຫຍັງວະ ແບບ ຂອງຄາວ ແລ້ວກໍຕ້ອງມີຂອງຫວານ. ກິນຄາວໄມ່ກິນຫວານ ສັນດານໄພຮ່. ອຸ້ຍ ເວົ້າເລື່ອງຂອງຫວານມານີ້ກໍແບບວ່າ ຢູ່ກັບພວກນ້ຳວົງນ້ຳຫວານຊີ້ມາຕັ້ງແຕ່ນ້ອຍ ເພາະວ່າຫຍັງ ເພາະວ່າແມ່ເຮົາກໍຂາຍນ້ຳຫວານ. ແມ່ເພິ່ນຂາຍນ້ຳຫວານນະ ນ້ຳຫວານເພິ່ນນະແຊບ ເຂົາບອກ ຮັບປະກັນເດີ ຢູ່ບ້ານທົ່ງຂັນຄຳເດີ ຕະຫຼາດທົ່ງຂັນຄຳ ໄປຊິມໄດ້ ເບີໜຶ່ງ ນ້ຳຫວານນ້ອງເຈົ້ານີ້ນະເບີໜຶ່ງ. ຖືກຕ້ອງ. ອັນຫຍັງເກາະ ທັບທິມ ທັບທິມກອບ ແລ້ວກໍບົວລອຍຊີ້ ປານເອງກັບມື. ແຕ່ນີ້ປານເອງກັບມືນະຄະ ຮູ້ແມ່ຄ້າໄດ້ນີ້. ຖືກຕ້ອງ ຊັ້ນຊິຂາຍເກັ່ງປານນີ້. ວັນນີ້ມາເວົ້າເລື່ອງຂອງສາລະນາຮຸ່ງ ສາລະນາຮຸ່ງ. ປັດຈຸບັນນີ້ເນາະ ກໍຄືບໍລິສັດລາວໂພສຂອງພວກເຮົາ ແລ້ວໄປສະນີລາວ ເພິ່ນໄດ້ມີການປະກາດຮັບພະນັກງານ ນັ້ນກໍຄືມີຫຼາຍຕຳແໜ່ງແຫຼະ ວ່າຈະເປັນພະນັກງານຂາຍ ພະນັກງານການຕະຫຼາດ ແລ້ວກໍພະນັກງານພັດທະນາທຸລະກິດ. ຖ້າໃຜມີລູກມີຫຼານ ຫຼືວ່າໃຜທີ່ເບິ່ງຄລິບນີ້ຢູ່ ຖ້າສົນໃຈກໍສາມາດສົ່ງຊີວີມາໃຫ້ເຮົາໄດ້ ເຮົາຂຶ້ນຂໍ້ມູນໃຫ້ ກໍຄືມາເປັນຄອບຄົວດຽວກັບພວກເຮົາ ຄອບຄົວ AF ກໍຈະໄດ້ຫຼາກຫຼາຍ ແມ່ນແລ້ວ ປະສົບການ ບໍ່ວ່າຈະເປັນປະສົບການ ແລ້ວກໍເລື່ອງຂອງເບນີຟິດອີ່ຫຍັງຊີ້ ເຮົາກໍມີໃຫ້ເນາະ. ໜ້າວຽກກໍຫຼາກຫຼາຍ ແມ່ນເນາະ ຄອມມິດຊັນອີ່ຫຍັງຊີ້ ແລ້ວກໍເວົ້າເລື່ອງຂອງການເຕີບໂຕທາງດ້ານສາຍງານເນາະ. ແມ່ນແລ້ວ ບໍລິສັດລາວໂພສນີ້ກໍຖືວ່າເປັນບໍລິສັດທີ່ວ່າເກົ່າແກ່ແລ້ວເນາະ ແຕ່ວ່າຕອນນີ້ເພິ່ນກຳລັງຣີແບຣນໃໝ່ ເຮັດໃຫ້ທັນສະໄໝຂຶ້ນ. ບາງຄົນກໍ ອຸ້ຍ ໄປສະນີລາວ ກໍຄືຊິແບບລ້າຫຼັງນະ ສະໄໝ ໂນຈ້າ ໂນນະຈ້າ ໂນນະຈ້າ ພວກເຮົາມີຫຼາຍຮ້ອຍປະເທດທີ່ແບບສາມາດສົ່ງພັດສະດຸ ເກືອບທົ່ວໂລກເລີຍແຫຼະ ບໍ່ວ່າຈະເປັນໃນ ຫຼືວ່າຈະເປັນຕ່າງປະເທດ ພວກເຮົາກໍຮັບສົ່ງ ເປັນເອກະສົງເອກະສານຫຍັງຊີ້ ແລ້ວກໍເປັນພວກວັດຖຸສິ່ງຂອງຕ່າງໆ ແລ້ວດຽວນີ້ເພິ່ນກໍມີແອັບໂພສເອກ ສາມາດຕິດຕາມພັດສະດຸໄດ້ ແລ້ວກໍມີສົ່ງຮອດບ້ານນຳນະຈ້າ ລາຄາແບບຈັບຕ້ອງໄດ້ ກໍສາມາດເຂົ້າໄປເບິ່ງຂໍ້ມູນຕ່າງໆໄດ້ທີ່ແຟນເພຈຂອງລາວໂພສ ຫຼືວ່າໄປສະນີລາວນະຈ້າ. ໂດຍ ປິດທ້າຍກັນເລີຍ ຍັງບໍ່ໄດ້ປິດ ຍັງບໍ່ໄດ້ປິດ ມັນຍັງມີເລື່ອງສຸຂະພາບອີກ. ໃຊ່ ເວົ້າມາ ເລື່ອງສຸຂະພາບ ບາງຄົນແບບ ເຂົ້າໃຈບໍ່ ແບບ ອັນນີ້ເປັນຫ້ານິໄສທີ່ເຮົາເຮັດແລ້ວງ່າຍໆ ແລະ ສຸຂະພາບເຮົາຈະດີ. ອໍ ດຽວມາເບິ່ງວ່າ ເຮົາຊິເຮັດໄດ້ບໍ່. ອັນທີໜຶ່ງ ບອກເລີຍວ່າເຈົ້ານີ້ເຮັດບໍ່ໄດ້ ກໍຄື ຫ້າມເລື່ອນນາລິກາປຸກ. ນັ້ນແຫຼະ ມື້ເຊົ້ານີ້ກໍເລື່ອນ ໃຫ້ເລື່ອນມາຕັ້ງຫ້າຫົກອັນ ເປັນຫຍັງ ກໍເລື່ອນທຸກອັນຈົນອັນສຸດທ້າຍ. ເພາະວ່າເປັນຫຍັງຄືບໍ່ໃຫ້ເລື່ອນນາລິກາປຸກ? ເພາະວ່າຫຍັງເອີຍ? ເພາະວ່າມັນຈະເຮັດໃຫ້ເຮົາເປັນຄົນທີ່ບໍ່ມີວິໄນ. ອໍ ມັນຈະເປັນສິ່ງເລັກໆນ້ອຍໆທີ່ຄົນເຮົາມອງຂ້າມ. ແລ້ວກະອັນທີສອງມາກໍຈະເປັນນອນໃຫ້ໄວ. ອັນນີ້ກໍເຮັດບໍ່ໄດ້ ບໍ່ເກີນ 9 ໂມງ ຫຼື 10 ໂມງ. ໂອ້ ແລ້ວຊະ ອັນນີ້ນອນຈັກໂມງ? ນອນ 7 ໂມງພຸ້ນເດ. ຜູ້ນີ້ນອນ 7 ໂມງ ຜູ້ນີ້ນອນ 7 ໂມງ. ກໍນອນໃຫ້ໄວ ເພາະວ່າການທີ່ເຮົາເຂົ້ານອນໄວນະ ມັນຈະເຮັດໃຫ້ເຮົາໄປ ຮ່າງກາຍເຮົານອນພຽງພໍເນາະ ແລ້ວກໍຈະໃຫ້ເຮົາຫັ້ນບໍ່ຄຽດ ແລະ ບໍ່ໄດ້ຫຼັ່ງຮໍໂມນຄວາມຄຽດອອກມາ. ຕື່ນມາມັນກໍຈະເປັນແບບສົດໃສ ສົດໃສ ຮໍໂມນອີ່ຫຍັງກໍຈະດີ ຜິວພັນກໍດີ. ແລ້ວກໍການທີ່ເຮົາຄຽດຫຼາຍຫັ້ນນະ ກໍຈະເຮັດໃຫ້ເກີດໂລກຕ່າງໆໄດ້ງ່າຍ. ລະອັນທີສາມກໍຄືກິນເປັນໂມງ ກິນເປັນເວລາ. ອັນນີ້ເຮົາກໍເຮັດບໍ່ໄດ້ຄືກັນ ເພາະວ່າເຮົາມັກກິນຈຸບຈິບ ແມ່ນ ກິນຈຸບຈິບ ກໍຄືເພິ່ນບໍ່ໃຫ້ກິນຈຸບຈິບ ກິນອີ່ຫຍັງຊີ້ນະ ແບບຄືແບບຕອນເຊົ້າເຮົາຄືກິນຊ່ວງເຊົ້າໄປເລີຍ ແລ້ວກໍ ໃຫ້ກິນເປັນມື້ ໃຫ້ກິນເປັນມື້ເປັນມື້ ແລ້ວກໍ ກິນເຊົ້າ ກິນສວຍ ກິນແລງ ບໍ່ໃຫ້ກິນຂະໜົມ ບໍ່ໃຫ້ກິນຂອງ ອາຫານແປຮູບຊີ້ກໍບໍ່ໄດ້. ອັນນີ້ກໍຈະເຮັດໃຫ້ແບບສຸຂະພາບເຮົາບໍ່ດີ. ແລ້ວກໍອັນທີສອງກໍຄື ອັນທີສີ່ກໍຄືການອອກກຳລັງກາຍ. ອັນນີ້ໜ້າຈະເປັນອັນດຽວທີ່ເຮົາເຮັດ. ບາງຄົນກໍບໍ່ມີເວລາອອກກຳລັງກາຍຫັ້ນນະ ກໍພະຍາຍາມຂະຫຍັບຂະເຍືອນໂຕ ຫຼືວ່າລຸກຂຶ້ນແລ້ວກະໂດດຕົບ ຈັ່ງຊີ້ນະ ກໍມັນກໍຊ່ອຍໃຫ້ເຮົາແບບ ຢູ່ໃນອອບຟິດກໍຍ່າງຂຶ້ນລົງຂັ້ນໄດອີ່ຫຍັງ ແມ່ນ ກໍຄື ກໍໄດ້. ບໍ່ມີເວລາຫຼາຍໆ ກໍບໍ່ມີເວລາຫຼາຍຄືໝູ່ ກໍຂະຫຍັບຂະເຍືອນເຕັ້ນໜ້ອຍໜຶ່ງຊີ້ ແບບ ເຮັດທ່າອອກກຳລັງກາຍໜ້ອຍໜຶ່ງຫຍັງຊີ້ກໍໄດ້ ຍົກນ້ຳຍົກຫຍັງຈັກສອງສາມແພັກຊີ້ ແລ່ນກໍຊັ້ນ 1 ຮອດຊັ້ນ 9 ນີ້ກໍໄດ້ ບໍ່ມີຫຍັງເຮັດກໍແລ່ນ ກໍອອກກຳລັງກາຍອັນໜຶ່ງ ເຮັດວຽກ ແລ້ວກໍອັນສຸດທ້າຍກໍຄືການຄິດບວກ ການຄິດບວກ ບາງຄົນກໍບໍ່ຮູ້ຊິເຮັດຫຍັງ ກໍຄືນັ່ງສະມາທິກໍຊ່ອຍໄດ້ ກໍຄືມັນກໍຈະໃຫ້ເຮົາແບບຢຸດການຄິດລົບ ປ່ອຍວາງທຸກສິ່ງທຸກຢ່າງ ຫຼືວ່າພະຍາຍາມແບບປ່ຽນທັດສະນະຄະຕິຕົວເອງ ໃຫ້ຕົວເອງເປັນຄົນຄິດບວກຫຼາຍຂຶ້ນ ແລ້ວກໍຮຽນປ່ອຍວາງຫຼາຍຂຶ້ນ. ຫ້າອັນນີ້ນະ ຖ້າເຮົາເຮັດໄດ້ແລ້ວຫັ້ນນະ ມັນກໍຈະເຮັດໃຫ້ສຸຂະພາບເຮົາດີຂຶ້ນ ສຸຂະພາບຮ່າງກາຍ ແລ້ວກໍສຸຂະພາບຈິດ ວ່າຊັ້ນຊະ. ດຽວຊິໄປລອງປັບໆປ່ຽນໆເບິ່ງເດີ. ລອງແລ່ນ ລອງບໍ່ໃຊ້ລິບ ຕັ້ງແຕ່ນີ້ຕໍ່ໄປບໍ່ໃຊ້ລິບ ມາວຽກໃນຫົວຊັ້ນເຈັບ ຍ່າງຂຶ້ນ ຍ່າງຂະໜາດນີ້ໄປຫົວຊັ້ນເຈັບ. ແມ່ນ ເລີ່ມເລີຍເດີ ໃຫ້ມັນນ້ອຍ ມື້ອື່ນນະ ຊິຖາມ ເລີ່ມເລີຍ. ປິດທ້າຍ ທຸກ EP ກໍຕ້ອງມາຢູ່ເລື່ອງນີ້ຢູ່ແລ້ວ ມູເຕລຸ ມູເຕລຸ ມູເຕ ຢູ່ແລ້ວປະ. ຊິພາໄປວັດທີ່ເກົ່າແກ່ ຢູ່ໃສ? ຕອນແລກນະ ອ້າຍງົງວ່ານີ້ຄືວ່າຮູ້ສຶກວ່າເຄີຍໄປ ສະເຫງີດຂຶ້ນໄດ້ ເຄີຍໄປຕັ້ງແຕ່ປີ 2016 17 ຕອນຮຽນຢູ່ປີ 1 ຫຼືວ່າປີ 2 ເປັນວັດ ຕອນສະໄໝໄປຕອນນັ້ນຫັ້ນນະ ຄືຫົນທາງຍັງບໍ່ເປັນທາງຄອນກຣີດ ມັນກຳລັງ ຍັງເປັນ ຍັງເປັນແບບຂີ້ຝຸ່ນຢູ່ ເປັນວັດຢູ່ແຖວບ້ານຖິ່ນເພຍ ເປັນວັດນາກຫໍ່ຜ້າ ຢູ່ບ້ານຖິ່ນເພຍ ຢູ່ເມືອງຫາດຊາຍຟອງ. ກະໃຜກາຍໄປແຖວຫຍັງເກາະ ວັດໜອງຄຳຊົງຄຳແສງ ແລ້ວກໍຈະຜ່ານໄປທາງນັ້ນແຫຼະ. ໂດຍ ເປັນວັດນາກຫໍ່ຜ້າ. ປະຫວັດຂອງວັດກໍຄືແຕ່ກີ້ເພິ່ນວ່າເປັນ ຢູ່ວັດນັ້ນຫັ້ນນະ ເປັນໜອງນ້ຳ ແລະຍາພໍ່ເພິ່ນໄດ້ຍ່າງລຸຍນ້ຳມາ ແລ້ວກໍຕາກຜ້າຢູ່ຫັ້ນ ແລ້ວໄປເຈີກັບນາກ ພະຍານາກກໍເລີຍຫໍ່ໂຕະໃຫ້ເພິ່ນນັ່ງພັກຢູ່ວັດຫັ້ນ ກໍເລີຍເປັນຊື່ວ່າວັດນາກຫໍ່ຜ້າ. ແຕ່ກີ້ຫັ້ນເປັນວັດນາກຕາກຜ້າ. ກະໃຜທີ່ເປັນສາຍພະຍານາກເນາະ ກໍສາມາດໄປບົນຂໍເລື່ອງເງິນເລື່ອງງານ ເລື່ອງການຄ້າການຂາຍໄດ້. ອັນນີ້ກໍ ໂດຍ ເຮົາກໍເຄີຍໄປ ກໍຮູ້ສຶກວ່າມັນຂັງອີ່ຫຼີ ໄປແລ້ວຂົນໜາວແຕກປຸບໆເລີຍໄດ໋. ແລ້ວກໍສິລະປະການປັ້ນນາກຂອງເພິ່ນຫັ້ນນະ ຈະເປັນການປັ້ນນາກແບບຍຸກເກົ່າ. ກະມັນຈະແຕກຕ່າງກັບຮູບປັ້ນ ນະ ປັດຈຸບັນ. ກໍຈະມີຄວາມສວຍງາມ. ແມ່ນ ເປັນເອກະລັກຂອງຍຸກກ່ອນວ່າຊັ້ນຊະ. ສະແດງເຖິງຄວາມເກົ່າແກ່ ແລະກະຄວາມຂລັງ. ຜູ້ໃດມີເວລາເນາະ ກໍລອງຂີ່ໄປສັກກາລະໄປກາບໄຫວ້. ແມ່ນ ໄດ້. ໝົດນຳມື້ນີ້ ໝົດໄວແທ້ EP ບໍ່ຢາກໃຫ້ໝົດຊ້ຳ. ຖ້າເບິ່ງ EP ໜ້າອາດຈະມີຫຍັງ ອາດຈະໄປເອົາດໍບໍ ຫຼືວ່າ ອາດຈະມີແຂກຮັບເຊີນອີກຫຼືບໍ່. ກະວ່າບໍ່ໄດ້ ຫຼືວ່າໃຜທີ່ສົນໃຈຈະມາເປັນແຂກຮັບເຊີນໃນລາຍການນີ້ ກໍລອງອິນບັອກມາເບິ່ງ ສະເໜີມາໄດ້ເລີຍ ມານັ່ງລົມກັນ ເມົາມອຍຊອຍກ້າວນະຄະ. ສຳລັບມື້ນີ້ພວກເຮົາກໍຮູ້ສຶກວ່າພວກເຮົາກໍເສີບໄປຫຼາຍໆເລື່ອງ ບໍ່ວ່າຈະເປັນເລື່ອງສີສັນບັນເທີງ ອາຫານການກິນ ສາລະນະຮູ້ ຄອນເສີດ ຄອນເສີດ ອັນນີ້ກໍຄືເລື່ອງສຸຂະພົງ ເລື່ອງສຸຂະພາບ ພາດບໍ່ໄດ້ ພາດບໍ່ໄດ້. ລາຍການເຮົາກໍຈະເປັນແບບນີ້ແຫຼະ ເປັນການເມົາມອຍຊອຍກ້າວ ຄາຍຄຽດ ພໍມີແຮງ ວ່າຊັ້ນຊະ ພໍມີແຮງເຮັດວຽກຕອນເຊົ້າເນາະ. ແມ່ນ ສຳລັບມື້ນີ້ພວກເຮົາສອງຄົນ ໝູນ້ອຍ ບາຍບາຍ ບາຍບາຍ ຕ້ອງຂໍກ່າວຄຳວ່າ ສະບາຍດີ.